ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງ ມຸງຄຸນຊີວິດ ມຸງຄຸນຊີວິດຂໍ້ທີ 15 ທານັນຈະ ການບຳເພັນທານ. ຕົ້ນໄມ້ທີ່ໃຫ້ໝາກ ແລະ ຮົ່ມເງົາ ນອກຈາກຈະໄດ້ຊື່ວ່າເປັນໄມ້ທີ່ມີປະໂຫຍດແລ້ວ, ຍ່ອມໄດ້ຮັບການເບິ່ງແຍງໃສ່ຝຸ່ນຄູນດິນຍິ່ງໆຂຶ້ນໄປອີກຊັ້ນໃດ. ຄົນຜູ້ທີ່ຮູ້ຈັກໃຫ້ທານ ນອກຈາກຈະໄດ້ຊື່ວ່າເປັນຄົນມີປະໂຫຍດແລ້ວ, ຍ່ອມໄດ້ຮັບການຍ້ອງຍໍ ສັນລະເສີນ ຊ່ວຍເຫຼືອ ສະໜັບສະໜູນຈາກຄົນທັງຫຼາຍອີກຊັ້ນນັ້ນ. ທານຄືຫຍັງ? ທານ ແປວ່າການໃຫ້, ໝາຍເຖິງການເສຍສະຫຼະສິ່ງຂອງຂອງຕົນໃຫ້ເປັນປະໂຫຍດແກ່ຜູ້ອື່ນດ້ວຍຄວາມເຕັມໃຈ. ການໃຫ້ທານເປັນພື້ນຖານຂອງຄວາມດີຂອງມະນຸດຊາດ ແລະ ເປັນສິ່ງທີ່ຂາດບໍ່ໄດ້ເລີຍໃນການຄ້ຳຈຸນສັນຕິສຸກ. ພໍ່ແມ່ຖ້າບໍ່ໃຫ້ທານ ຄືຖ້າບໍ່ລ້ຽງເຮົາມາ, ເຮົາເອງກໍຕາຍຕັ້ງແຕ່ເກີດແລ້ວ. ສາມີພັນລະຍາຫາຊັບມາໄດ້ ບໍ່ປັນກັນໃຊ້ກໍເຮືອນແຕກ. ຄູອາຈານຖ້າບໍ່ໃຫ້ທານ ຄືບໍ່ສັ່ງສອນຖ່າຍທອດວິຊາຄວາມຮູ້ໃຫ້ແກ່ເຮົາ, ເຮົາກໍຈະໂງ່ ແລະ ປຶກໜາໄດ້. ຄົນເຮົາຖ້າຄຽດແຄ້ນແລ້ວ ບໍ່ຮູ້ຈັກໃຫ້ອະໄພທານຊຶ່ງກັນແລະກັນ, ໂລກນີ້ກໍຈະວຸ່ນວາຍສັບສົນເປັນກາລີຍຸກໄດ້. ຊີວິດຂອງຄົນເຮົາຈຶ່ງຢູ່ໄດ້ດ້ວຍການໃຫ້ທານ. ເຮົາໃຫຍ່ຂຶ້ນມາໄດ້ກໍເພາະທານ, ເຮົາມີຄວາມຮູ້ທາງດ້ານຕ່າງໆກໍເພາະທານ, ໂລກນີ້ຈະສັນຕິສຸກໄດ້ກໍເພາະທານ. ການໃຫ້ທານຈຶ່ງເປັນສິ່ງຈຳເປັນ ແລະ ມີຄຸນປະໂຫຍດໃຫຍ່ຫຼວງຕໍ່ມະນຸດສະຍະຊາດ. ປະເພດຂອງການໃຫ້ທານ. ໜຶ່ງ, ອາມິສະທານ ຄືການໃຫ້ວັດຖຸສິ່ງຂອງເປັນທານ. ສອງ, ທຳມະທານ ຫຼື ວິທະຍາທານ ຄືການໃຫ້ຄວາມຮູ້ເປັນທານ. ຖ້າເປັນຄວາມຮູ້ທາງໂລກ ເຊັ່ນ ໃຫ້ສິລະປະວິທະຍາການຕ່າງໆ ເອີ້ນວ່າວິທະຍາທານ. ຫາກເປັນຄວາມຮູ້ທາງທຳ ເຊັ່ນ ສອນໃຫ້ລະຊົ່ວ, ປະພຶດດີ, ມີສິນລະທຳ ເອີ້ນວ່າທຳມະທານ. ສາມ, ອະໄພຍະທານ ຄືການສະຫຼະອາລົມຄຽດແຄ້ນ, ເປັນທານທີ່ໃຫ້ອະໄພທານ, ບໍ່ຈອງເວນ, ເຮັດໃຫ້ອາລົມຄຽດແຄ້ນພະຍາບາດຂາດອອກຈາກໃຈ. ການໃຫ້ທຳມະເປັນທານ ຖືວ່າເປັນການໃຫ້ທານທີ່ໄດ້ບຸນສູງສຸດ, ມີຄຸນຄ່າກວ່າການໃຫ້ທານທັງປວງ, ເພາະເຮັດໃຫ້ຜູ້ຮັບມີປັນຍາທັນໂລກ, ສາມາດນຳໄປໃຊ້ໄດ້ຢ່າງບໍ່ຮູ້ຈັກໝົດຈັກສິ້ນ, ທັງໃນຊາດນີ້ ແລະ ຊາດຕໍ່ໆໄປ. ສ່ວນທານຊະນິດອື່ນໆ, ຜູ້ຮັບໄດ້ຮັບແລ້ວບໍ່ດົນກໍໝົດສິ້ນໄປ. ສັບພະທານັງ ທຳມະທານັງ ຊິນາຕິ. ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ຈຸດມຸ່ງໝາຍຂອງການໃຫ້ທານ. ໜຶ່ງ, ໃຫ້ເພື່ອສ້າງຄຸນ, ເປັນການໃຫ້ເພື່ອຈ່ອງດຶງນ້ຳໃຈກັນ, ເພື່ອໃຫ້ຜູ້ຮັບນິຍົມຊົມຊອບໃນຕົວຜູ້ໃຫ້, ບໍ່ໄດ້ມຸ່ງເພື່ອເປັນບຸນ ເຊັ່ນ ຄົນທີ່ສະໝັກເປັນຜູ້ແທນ, ຮອດເວລາຫາສຽງກໍນຳເອົາກະຖິນ, ຜ້າປ່າໄປທອດ 10 ວັດ 20 ວັດ, ໄປສ້າງຂົວ, ສ້າງຖະໜົນຫົນທາງ ເພື່ອໃຫ້ຊາວບ້ານເຫັນວ່າຕົນເປັນຄົນໃຈບຸນ, ຈະໄດ້ລົງຄະແນນສຽງໃຫ້ຕົນ. ຫຼືບາງຄົນມັກເອື້ອຍເຂົາ, ກໍເລີຍເອົາເຂົ້າໜົມໄປຕ້ອນນ້ອງ. ການໃຫ້ແບບນີ້ມີຈຸດມຸ່ງໝາຍເພື່ອຜົນປະໂຫຍດຕອບແທນ, ເພື່ອໃຫ້ຜູ້ຮັບຮັກຕົວຜູ້ໃຫ້. ການເຮັດແບບນີ້ ຖ້າຖາມວ່າໄດ້ບຸນບໍ່, ກໍຄືຊິຕອບວ່າໄດ້ຢູ່ຄືກັນ, ແຕ່ໄດ້ໜ້ອຍເຕັມທີ, ບໍ່ໄດ້ເຕັມສ່ວນ. ການໃຫ້ທີ່ຈະໄດ້ບຸນຫຼາຍນັ້ນ ຕ້ອງໃຫ້ເພື່ອອະນຸເຄາະ ແລະ ສູງຂຶ້ນໄປອີກ ຄືໃຫ້ເພື່ອບູຊາຄຸນ ຫຼື ບູຊາທຳ. ສອງ, ໃຫ້ເພື່ອອະນຸເຄາະ, ເປັນການອຸດໜູນເອື້ອເຟື້ອກັນໃຫ້ດ້ວຍຄວາມເມດຕາກະລຸນາ ເຊັ່ນ ພໍ່ແມ່ໃຫ້ອາຫານແກ່ລູກ, ຄູບາອາຈານໃຫ້ຄວາມຮູ້ແກ່ສິດ, ຜູ້ມີຊັບບໍລິຈາກຊັບເພື່ອໃຫ້ທຶນການສຶກສາແກ່ນັກຮຽນທີ່ທຸກຍາກຂາດເຂີນເປັນຕົ້ນ. ສາມ, ໃຫ້ເພື່ອບູຊາຄຸນ. ເມື່ອຜູ້ປາດຖະໜາດີຕໍ່ເຮົາ ເມດຕາກະລຸນາຊ່ວຍເຫຼືອອຸປະກາລະເຮົາ ເຊັ່ນ ພໍ່ແມ່, ຄູອາຈານ, ເຮົາກໍສະແດງຄວາມເຄົາລົບ ນົບນ້ອມທ່ານດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ບູຊາຄຸນທ່ານດ້ວຍຊັບສິນຕາມກຳລັງ. ຍາມທ່ານເຈັບປ່ວຍ ກໍຊ່ວຍພະຍາບານຮັກສາ, ບໍ່ຖິ້ມທ່ານ ທັງຍາມທຸກ ແລະ ຍາມສຸກ. ນອກຈາກນີ້, ບຸກຄົນທີ່ຄວນບູຊາຄຸນ ຫຼື ບູຊາທຳ ຄືພະພິກສຸສາມະເນນ ຜູ້ຊົງຄຸນນະທຳ, ເປັນຜູ້ຊີ້ທາງສັນຕິສຸກແກ່ຊາວໂລກ, ໃຫ້ຮູ້ຈັກບາບບຸນຄຸນໂທດ, ເປັນທຸລະຄອຍສັ່ງສອນອົບຮົມ ແນະນຳປະຊາຊົນໃຫ້ພົ້ນທຸກ, ຈຶ່ງຄວນບູຊາທ່ານດ້ວຍປັດໄຈສີ່ ເພື່ອໃຫ້ທ່ານບຳເພັນພົດ ແລະ ບຳເພັນປະໂຫຍດແກ່ເພື່ອນມະນຸດຕາມສົມຄວນວິໄສໄດ້ຢ່າງເຕັມທີ່. ຂໍ້ເຕືອນໃຈ. ຄົນເຮົາເມື່ອຕາຍໄປແລ້ວ, ຊັບສົມບັດແມ່ນແຕ່ເຂັມດວງດຽວກໍບໍ່ສາມາດນຳຕິດຕົວໄປໄດ້. ວິທີດຽວເທົ່ານັ້ນທີ່ຈະນຳຕິດຕົວໄປໄດ້ ກໍຄືການນຳຊັບນັ້ນໄປເຮັດທານ. ທານເປັນປະໂຫຍດແກ່ຜູ້ມີຄວາມຊະລາ, ມີພະຍາດ, ມີມະລະນະເຜົາຜານຢູ່. ຖ້າຮູ້ຈັກຂົນຊັບອອກດ້ວຍການໃຫ້ທານ, ຊັບນັ້ນຍ່ອມເປັນປະໂຫຍດແກ່ເຂົາໄດ້. ຊັບທີ່ບຳເພັນທານແລ້ວ ຊື່ວ່າຂົນອອກແລ້ວ. ເບິ່ງເອົາຈາກເຮືອນທີ່ຖືກໄຟໄໝ້, ພາຊະນະໃດທີ່ເຈົ້າຂອງຂົນອອກມາໄດ້, ພາຊະນະນັ້ນກໍເປັນປະໂຫຍດແກ່ເຂົາ. ສ່ວນຂອງທີ່ຂົນອອກບໍ່ໄດ້ ກໍຕ້ອງຖືກໄຟໄໝ້ຢູ່ໃນເຮືອນນັ້ນເອງ. ທານທີ່ໃຫ້ແລ້ວບໍ່ໄດ້ບຸນ. ໜຶ່ງ, ໃຫ້ທານສຸລາຢາເສບຕິດ ເຊັ່ນ ເຫຼົ້າ, ຢາສູບ, ຝິ່ນ, ຊາ. ສອງ, ໃຫ້ອາວຸດ ເຊັ່ນ ເຂົາກຳລັງຜິດຖຽງກັນ, ຍື່ນປືນ, ຍື່ນມີດ, ຍື່ນຂອງມີຄົມໃຫ້. ສາມ, ໃຫ້ມະຫໍລະສົບ ເຊັ່ນ ພາໄປເບິ່ງຮູບເງົາ, ເບິ່ງລະຄອນ, ຟັງດົນຕີທີ່ລາມົກ, ເຮັດໃຫ້ກາມກຳເລີບ. ສີ່, ໃຫ້ເພດກົງກັນຂ້າມ ເຊັ່ນ ຫາສາວໆໄປບຳລຸງບຳເລີເຈົ້ານາຍ ຫຼື ຜູ້ໃຫຍ່. ຫ້າ, ໃຫ້ພາບລາມົກ ລວມກັບປຶ້ມ ແລະ ສິ່ງຍົວະອາລົມ, ກາມອາລົມອື່ນໆທັງຫຼາຍ. ວິທີເຮັດໃຫ້ທານໄດ້ບຸນຫຼາຍ. ການໃຫ້ທານໃຫ້ໄດ້ບຸນຫຼາຍຕ້ອງພ້ອມດ້ວຍສາມ ຄື: ໜຶ່ງ, ວັດຖຸບໍລິສຸດ. ຂອງທີ່ຈະໃຫ້ທານຕ້ອງເປັນຂອງທີ່ຕົນໄດ້ມາໂດຍສຸຈະລິດ, ຖືກຕ້ອງໂດຍທຳ, ບໍ່ໄດ້ຄົດໂກງ ຫຼື ບຽດບຽນໃຜມາ. ໃຫ້ທານດ້ວຍນ້ຳແຈ່ວຜັກໜຶ້ງທີ່ໄດ້ມາໂດຍບໍລິສຸດໃຈ, ຍັງໄດ້ກຸສົນຫຼາຍກວ່າອາຫານໂຕະຈີນລາຄາເປັນແສນ ດ້ວຍເງິນຄຳທີ່ໄດ້ມາໂດຍບໍ່ບໍລິສຸດ. ສອງ, ເຈດຕະນາບໍລິສຸດ ຄືມີເຈດຕະນາເພື່ອກຳຈັດຄວາມຂີ້ຖີ່ຂອງຕົນ, ເພື່ອເອົາບຸນ, ບໍ່ແມ່ນເອົາໜ້າ, ເອົາຊື່ສຽງ, ເອົາຄວາມເດັ່ນດັງ, ຄວາມຮັກ. ຈະຕ້ອງມີເຈດຕະນາບໍລິສຸດແຈ່ມໃສທັງສາມຂະນະ ຄື ກ່ອນໃຫ້ກໍມີໃຈເຫຼື້ອມໃສສັດທາເປັນທຶນເດີມ, ເຕັມໃຈທີ່ຈະເຮັດບຸນນັ້ນ. ຂະນະທີ່ໃຫ້, ໃຫ້ດ້ວຍໃຈເບີກບານ. ຫຼັງຈາກໃຫ້ກໍມີໃຈສົດຊື່ນ, ບໍ່ຄິດເສຍດາຍຂອງທີ່ໄດ້ໃຫ້ໄປ. ສາມ, ບຸກຄົນບໍລິສຸດ ຄືເລືອກໃຫ້ແກ່ຜູ້ຮັບທີ່ເປັນຜູ້ມີສິນບໍລິສຸດ, ມີຄວາມສະຫງົບຮຽບຮ້ອຍ, ຕັ້ງໃຈປະພຶດທຳ. ໂດຍທົ່ວໄປແລ້ວ, ພະສຳມາສຳພຸດທະເຈົ້າຊົງສອນພະສົງເປັນເນື້ອນາບຸນຂອງໂລກ. ແຕ່ເຖິງປານນັ້ນກໍຊົງສອນໃຫ້ເລືອກ. ຖ້າຈະນິມົນພະພິກສຸສະເພາະເຈາະຈົງ, ກໍໃຫ້ນິມົນພະທີ່ເຄັ່ງຄັດໃນສິກຂາວິໄນໜ້າເຫຼື້ອມໃສ. ຖ້ານິມົນພະບໍ່ສະເພາະເຈາະຈົງ, ກໍໃຫ້ສົມພານວັດຈັດໃຫ້ເລືອກນິມົນຈາກໝູ່ສົງທີ່ປະພຶດສິກຂາວິໄນເຄັ່ງຄັດ. ສຳລັບຜູ້ໃຫ້ທານ ຄືຕົວເຮົາເອງກໍຕ້ອງມີສິນບໍລິສຸດ ຈຶ່ງຈະໄດ້ບຸນຫຼາຍ. ຈະເຫັນໄດ້ທຸກເທື່ອກ່ອນທີ່ເຮົາຈະຖວາຍສັງຄະທານ, ຄູບາອາຈານຈະໃຫ້ສິນກ່ອນ, ເພື່ອວ່າຢ່າງໜ້ອຍທີ່ສຸດໃນຂະນະນັ້ນເຮົາຍັງມີສິນຫ້າຄົບ, ຈະໄດ້ບຸນກຸສົນເຕັມທີ່. ພະພຸດທະເຈົ້າຊົງສະແດງແກ່ນາງປະຊາບໍດີໂຄຕະມີ ຜູ້ມີເຈດຕະນາສັດທາຢາກຖວາຍເນື້ອຜ້າລະອຽດ, ຊຶ່ງນາງເປັນຜູ້ຕ່ຳທໍດ້ວຍສີມືຂອງຕົນເອງ, ນ້ອມນຳມາຖວາຍແກ່ພະອົງໂດຍສະເພາະ. ແຕ່ພະພຸດທະເຈົ້າບໍ່ຮັບຜ້ານັ້ນຈາກນາງປະຊາບໍດີໂຄຕະມີ. ພາໃຫ້ນາງມີຄວາມເສົ້າເສຍໃຈເປັນຢ່າງຍິ່ງ, ຈຶ່ງໄດ້ໄປໄຫວ້ພະອານົນໃຫ້ຮູ້ເຖິງຄວາມເສຍໃຈຂອງພະນາງ. ພະອານົນຮູ້ສາເຫດນັ້ນຈຶ່ງນຳຄວາມທູນພະພຸດທະອົງ. ພະພຸດທະອົງຊົງຊາບເຫດ ຈຶ່ງສະແດງລິດຜົນອານິສົງຂອງສັງຄະທານໃຫ້ນາງຮູ້ ໂດຍຍົກເອົາບາດເປົ່າປ່ອຍລອຍຂຶ້ນໄປເທິງອາກາດແລ້ວ ບອກໃຫ້ພະສາລີບຸດ ແລະ ພະໂມກຄະລາໄປນຳເອົາບາດນັ້ນມາ. ແຕ່ພະສາລີບຸດ ແລະ ພະໂມກຄະລາກໍບໍ່ສາມາດນຳເອົາບາດນັ້ນມາໄດ້. ພະພຸດທະອົງຈຶ່ງບອກໃຫ້ພະພິກສຸບວດໃໝ່ອົງໜຶ່ງອະທິຖານເອົາບາດນັ້ນມາ. ພະພິກສຸຮູບນັ້ນປະຕິບັດຕາມພະພຸດທະອົງ, ເດ່ມືອອກໄປອະທິຖານ, ບາດໜ່ວຍນັ້ນຈຶ່ງເລື່ອນລອຍລົງມາໃສ່ມື. ນາງປະຊາບໍດີໂຄຕະມີເຫັນດັ່ງນັ້ນ ຈຶ່ງໝົດຄວາມສົງໄສໃນຜົນທານຂອງຕົນ, ດ້ວຍເຫັນວ່າພຽງແຕ່ພະຜູ້ບວດໃໝ່ກໍຍັງມີວາສະໜາບາລະມີເຖິງພຽງນີ້. ຂໍອອກຕົນຍາດໂຍມທັງຫຼາຍ ເພິ່ງຮູ້ ແລະ ເຂົ້າໃຈໃນອານິສົງຂອງການໃຫ້ທານ, ຊຶ່ງໃຫ້ຜົນພິເສດເໜືອກວ່າກັນ. ໃນທີ່ສຸດຂອງນາງປະຊາບໍດີໂຄຕະມີ ກໍມີສັດທາເຖິງກັບຕັດສິນໃຈເຂົ້າບວດເປັນພະພິກສຸນີອົງທຳອິດໃນພະພຸດທະສາສະໜາ. ຜົນຂອງການໃຫ້ທານນັ້ນ, ການໃຫ້ທານເປັນເລື່ອງຂອງຄວາມຊຸ່ມເຢັນ. ຜູ້ທີ່ໃຫ້ທານຢູ່ສະເໝີ ຍ່ອມມີຈິດໃຈຜ່ອງໃສຊຸ່ມເຢັນ. ໝູ່ຊົນທີ່ນິຍົມການໃຫ້ທານ ຍ່ອມບໍ່ມີຄວາມເດືອດຮ້ອນໃຈ, ເນື່ອງຈາກຕ່າງຄົນຕ່າງມີອັດທະຍາໄສໄມຕີ ເກື້ອກູນພູນສຸກຊຶ່ງກັນແລະກັນ. ອີກຢ່າງໜຶ່ງ, ໃຈເຮົານີ້ມີພະລັງມີອຳນາດ, ສາມາດດຶງດູດຊັບສົມບັດໄດ້. ຖ້າໃຜສະສົມການໃຫ້ ແລະ ການເສຍສະຫຼະມາຫຼາຍ, ຈະມີພະລັງດຶງດູດມາຫຼາຍ. ຖ້າໃຜມີໃຈຄັບແຄບ, ມີຄວາມໂລບມາກຫຼາຍ, ຈະມີພະລັງດຶງດູດຊັບໜ້ອຍ. ບູຮານທ່ານຈຶ່ງກ່າວໄວ້ວ່າ, ຄົນທີ່ໃຫ້ທານຫຼາຍໆ ຈະເຮັດໃຫ້ຮັ່ງມີ. ແມ່ນແຕ່ອົງພະສຳມາສຳພຸດທະເຈົ້າກໍຍັງຊົງຍົກຍ້ອງທານໄວ້ຫຼາຍລັກສະນະດັ່ງນີ້. ຄົນຄວນໃຫ້ໃນສິ່ງທີ່ຄວນໃຫ້. ການເລືອກໃຫ້ທານ ພະສຸຄົດເຈົ້າສັນລະເສີນ. ຄົນພານເທົ່ານັ້ນທີ່ຈະບໍ່ສັນລະເສີນການໃຫ້ທານ. ເມື່ອມີຈິດເຫຼື້ອມໃສແລ້ວ, ທັກສິນາທານຫາຊື່ວ່າເປັນຂອງໜ້ອຍກໍໄດ້. ບຸນຂອງຜູ້ໃຫຍ່ຍ່ອມຈະເລີນກ້າວໜ້າ. ຜູ້ໃຫຍ່ຍ່ອມຜູກໄມຕີໄວ້ໄດ້. ຜູ້ໃຫຍ່ຍ່ອມເປັນທີ່ຮັກຂອງຄົນສ່ວນຫຼາຍ. ຜູ້ມີປັນຍາໃຫ້ຄວາມສຸກຍ່ອມໄດ້ຮັບຄວາມສຸກ. ຜູ້ໃຫ້ອາຫານຊື່ວ່າໃຫ້ກຳລັງ. ຜູ້ໃຫ້ຜ້າຊື່ວ່າໃຫ້ວັນນະ. ຜູ້ໃຫ້ຍານພາຫະນະຊື່ວ່າໃຫ້ຄວາມສຸກ. ຜູ້ໃຫ້ປະທີບໂຄມໄຟຊື່ວ່າໃຫ້ຈັກສຸ. ຜູ້ໃຫ້ບ່ອນຢູ່ອາໄສຊື່ວ່າໃຫ້ທຸກສິ່ງທຸກຢ່າງ. ຜູ້ໃຫ້ທຳມະທານຊື່ວ່າໃຫ້ອະມະຕະທຳ. ຜູ້ໃຫ້ຂອງທີ່ພໍໃຈຍ່ອມໄດ້ຂອງທີ່ພໍໃຈ. ຜູ້ໃຫ້ຂອງທີ່ດີເລີດຍ່ອມໄດ້ຂອງທີ່ດີເລີດ. ຜູ້ໃຫ້ຂອງທີ່ດີຍ່ອມໄດ້ຂອງທີ່ດີ. ຜູ້ໃຫ້ຂອງທີ່ປະເສີດຍ່ອມເຂົ້າເຖິງຖານະອັນປະເສີດ. ຄົນເຫຼົ່ານັ້ນຈະເກີດໃນທີ່ໃດໆ ຍ່ອມມີອາຍຸຍືນ, ມີຍົດສັກໃນທີ່ນັ້ນໆ. ອານິສົງຂອງການບຳເພັນທານ. ໜຶ່ງ, ເປັນທີ່ມາຂອງຊັບສົມບັດທັງຫຼາຍ. ສອງ, ເປັນທີ່ຕັ້ງແຫ່ງໂພຄະຊັບທັງປວງ. ສາມ, ຜູ້ໃຫ້ຍ່ອມໄດ້ຮັບຄວາມສຸກ. ສີ່, ຜູ້ໃຫ້ຍ່ອມເປັນທີ່ຮັກຂອງຄົນສ່ວນຫຼາຍ. ຫ້າ, ຜູ້ໃຫ້ຍ່ອມຜູກໄມຕີໄວ້ໄດ້. ຫົກ, ເຮັດໃຫ້ເປັນຜູ້ມີສະເໜ່. ເຈັດ, ເຮັດໃຫ້ເປັນທີ່ໜ້າຄົບຫາຂອງຄົນດີ. ແປດ, ເຮັດໃຫ້ເຂົ້າສັງຄົມໄດ້ດີ. ເກົ້າ, ເຮັດໃຫ້ອາດຫານແກ່ນກ້າໃນທຸກຊຸມຊົນ. 10, ເຮັດໃຫ້ມີຊື່ສຽງກຽດຕິຄຸນ. 11, ເຖິງຕາຍແລ້ວກໍໄປເກີດໃນສະຫວັນ. ການທຳດີກໍຄືຄິດດີ, ເວົ້າດີ, ທຳດີ. ທຳຊົ່ວກໍຄືຄິດບໍ່ດີ, ເວົ້າບໍ່ດີ, ທຳບໍ່ດີ. ໄດ້ດີກໍຄືຄວາມສຸກໃຈ, ສະບາຍໃຈ. ໄດ້ຊົ່ວກໍຄືບໍ່ສະບາຍໃຈ, ທຸກໃຈນັ້ນເອງ. ຢ່າຍຶດຕິດກັບວັດຖຸຫຼາຍກວ່າຈິດໃຈ. ຢ່າເກັບເອົາແຕ່ເລື່ອງທຸກໃຈມາໃສ່ສະໝອງ. ຢ່າຕັດສິນຄົນອື່ນພຽງຈາກການເບິ່ງພາຍນອກ. ຢ່າອິດສາ, ຢ່າຄິດຄອບຄອງຂອງທີ່ບໍ່ແມ່ນຂອງເຈົ້າຂອງ. ຖ້າເຮົາເບິ່ງແຕ່ຄວາມຜິດຂອງຜູ້ອື່ນ, ເຮົາຈະມີແຕ່ຄວາມກຽດຊັງ. ຫາກເຮົາເບິ່ງຄວາມດີຂອງຜູ້ອື່ນແດ່ ເຮົາຈະມີແຕ່ຄວາມເມດຕາ ແລະ ຄວາມສຸກໃຈຕະຫຼອດໄປໃນຊີວິດການເປັນຢູ່.